ກະລຽບຮ້ອຍ ເຮົາເກັບປາ ໃຫ້ກະໃຫຍ່ ລົງໄປ ໂອ້ ປາໄຫຼ ປະດັດດ້ວຍຈ້າ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າສວນ ກໍຄືເຮົາຊິເຂົ້າສວນໝາກຫຸ່ງ. ຕອນນີ້ເຮົາກະນັ່ງຢູ່ບ່ອນກົກໝາກຫຸ່ງທາງຫຼັງ ເຮົາຊິໄປເບິ່ງວ່າມີບໍ່ໂຕສຸກ. ຖ້າວ່າບໍ່ມີໂຕສຸກ ເຮົາກະເກັບໂຕດິບເນາະ ເພື່ອເອົາມາເຮັດກິນອາຫານຢູ່ບ້ານເນາະ. ແລ້ວກະມີພືດຜັກອີ່ຫຍັງທີ່ເຮົາກິນໄດ້ ເຮົາກະເກັບເອົາຕາມສວນນີ້ແຫຼະ. ແລ້ວກະການເອົາເຂົ້າໄຮ່ນີ້ ມື້ອື່ນນີ້ແຫຼະ ຊາວບ້ານເຂົາເຈົ້າມີການຄະລຳ ຊິກຽມເອົາເຂົ້າໄຮ່ໃໝ່ເນາະ. ແຕ່ວ່າເຮົາກັບເມຍນີ້ໄປເບິ່ງແລ້ວເນາະ ເຂົ້າຂອງເຮົານີ້ຍັງບໍ່ທັນໄດ້ສຸກເຕັມທີ່ເນາະ. ຖ້າວ່າມັນສຸກແລ້ວ ເຮົາກະຊິມາເອົາ ແຕ່ວ່າຍັງປະມານ 4-5 ມື້ນີ້ແຫຼະ ແລ້ວກະຮອດເວລາເກັບກ່ຽວແລ້ວ ສຳລັບເຂົ້າໄຮ່ຂອງເຮົາກັບເມຍເນາະ. ແຕ່ວ່າມື້ນີ້ນີ້ເຮົາຊິເຂົ້າສວນກ່ອນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ແຫຼະ ບໍລິເວນນີ້ແມ່ນສວນໝາກຫຸ່ງເບິດເນາະ. ທາງເທິງນີ້ສວນໝາກຫຸ່ງ ແລ້ວກະມີກ້ວຍນຳ ປົນເປກັນນີ້ແຫຼະ. ມີທັງມັນນີ້ ອັນນີ້ແຫຼະ ຂ້ອຍຊິຣີວິວໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ນີ້ ມັນ 5 ນາທີເນາະ. ນີ້ໆ ອັນນີ້ແມ່ນມັນ 5 ນາທີເນາະ. ມັນ 5 ນາທີ ມັນສີຂາວໆແບບນີ້ເນາະ. ນີ້ ໃຫ້ທຸກຄົນຈຳແນກໄດ້ ເພາະວ່າມີ FC ຜູ້ໜຶ່ງຖາມວ່າ ຮູ້ແນວໃດວ່າມັນທີ່ເຮົາກິນໄດ້ ຫຼືວ່າມັນທີ່ເຂົາເຈົ້າຂາຍ. ມັນທີ່ເຮົາກິນໄດ້ນີ້ ນີ້ແຫຼະ ສີຂາວໆເນາະ. ມັນທີ່ເຮົາກິນໄດ້ ຫຼືວ່າມັນ 5 ນາທີນີ້ແຫຼະ. ນີ້ ແຖວນີ້ນີ້ແມ່ນມັນ 5 ນາທີເບິດເນາະ. ແລ້ວກະມັນເຮົາຂາຍແມ່ນສີແດງໆເນາະ. ກ້ານແບບນີ້ນີ້ສີແດງເນາະ. ນີ້ໆ ກ້ານແບບນີ້ສີແດງ ໂຕນີ້ສີຂາວເນາະ. ເຮົາຈຳແນກໄດ້ເນາະ ໂຕນີ້ນີ້ສີຂາວ ມັນທີ່ເຮົາເຮັດກິນ ຫຼືວ່າມັນ 5 ນາທີເນາະ. ພຸ້ນຢູ່ລຸ່ມ ຂ້ອຍລືມເດັດເອົາມາເນາະ. ຢູ່ລຸ່ມຫັ້ນແມ່ນມັນເຂົາເຈົ້າຂາຍເນາະ. ມັນໄທ ຢູ່ແຖວໝູ່ບ້ານເຮົາເອີ້ນວ່າມັນໄທ ເຂົາວ່າ ມັນທີ່ເຮົາຂາຍ. ອັນນີ້ແມ່ນມັນ 5 ນາທີ ຫຼືວ່າມັນຕົ້ນນີ້ແຫຼະ ທີ່ເຮົາເຄີຍເອົາປະສົມໃສ່ເຂົ້າກິນຂອງເຮົານີ້ໆ. ພຸ້ນຢູ່ລຸ່ມ ຂ້ອຍລືມເດັດເອົາມາເມື່ອກີ້ເນາະ. ມື້ນີ້ເຮົາຊິເລາະໄປຫາເບິ່ງເນາະ ໝາກຫຸ່ງຂອງເຮົາ ວ່າຊິມີບໍ່ໂຕສຸກເນາະ. ນີ້ດົກຂະໜາດເນາະພີ່ນ້ອງເນາະ. ນີ້ ຖືວ່າສວນໝາກຫຸ່ງຂອງເຮົານີ້ກະຄ່ອນຂ້າງຫຼາຍຢູ່. ນີ້ແຖວເທິງ ນີ້ ກະເບິດສ່ຳນີ້ແຫຼະ ຮອບໆນີ້ ນີ້ ນີ້ ແມ່ນສວນໝາກຫຸ່ງປົນເປກັນກັບມັນຕົ້ນນຳ. ບໍ່ມີດອກໝາກໂຕສຸກນີ້ ມື້ກ່ອນຫັ້ນມີ ໄປມື້ກ່ອນນີ້. ບໍ່ມີເນາະ ໝາກໂຕສຸກເນາະພີ່ນ້ອງເນາະ ແຕ່ເຮົາຊິເກັບໝາກດິບແຫຼະຈັກໜ້ອຍເນາະພີ່ນ້ອງເນາະ. ນີ້ແຫຼະ ບ່ອນຕົ້ນຊິດົກໆແດ່ ແຖວນີ້. ນີ້ ໝາກອັນນີ້ນີ້ກຳລັງຊິເຮີມໆ ເຮົາຈະເກັບເລີຍ. ເຮົາເກັບໜ່ວຍໜຶ່ງແລ້ວເນາະ ເມຍວ່າຊິເກັບໜ່ວຍໂຕນັ້ນອີກ. ນີ້ ເຮົາຈະເອົາຂຶ້ນເກັບ ເພາະວ່າເຮົາຕ້ອຍເອົານີ້ມັນຫຼົ່ນ ຢ້ານໝາກຫຸ່ງມັນຊ້ຳເນາະ ເຮົາຕ້ອງໄດ້ຂຶ້ນໄປເກັບ ໄປເດັດເອົາເລີຍ. ເຮົາເກັບກະປະມານຈັກສາມສີ່ໜ່ວຍແຫຼະ ເກັບຫຼາຍກະບໍ່ຮູ້ວ່າຊິເຮັດກິນແບບໃດນະ ໝາກຫຸ່ງອັນນີ້ມີແຕ່ຕຳເອົາແຫຼະ. ຢູ່ບ້ານເຮົານີ້ແບບນີ້ແຫຼະພີ່ນ້ອງເນາະ ຖ້າວ່າປູກຫຼາຍກະບໍ່ມີຄົນຊື້ຄົນເອົາເນາະ. ຫຼາຍກະແຕ່ເກັບກິນແບບນີ້ແຫຼະ ກິນບໍ່ໄດ້ກະແບ່ງປັນໃຫ້ພີ່ນ້ອງພີ່ນຸ່ງ ຖ້າວ່າມັນຫຼາຍ ມັນຫຼາຍມັນເຫຼືອນີ້ແບ່ງໃຫ້ພີ່ນ້ອງພີ່ນຸ່ງ ບໍ່ມີບ່ອນຊື້ບ່ອນຂາຍພີ່ນ້ອງ. ເມຍປີນຂຶ້ນເກັບ ໂຕນີ້ນີ້ບໍ່ແມ່ນສຸກນະ ຖືກເຂົາສັບນີ້. ໜ້າຈະພໍແລ້ວ ເກັບຈັກສາມສີ່ໜ່ວຍ. ບາດນີ້ເຮົາຊິເລາະໄປເກັບຍອດມັນຕົ້ນອີກເນາະ. ເກັບຍອດມັນຕົ້ນເນາະພີ່ນ້ອງ. ນີ້ເມຍກະຫາເກັບທາງລຸ່ມແລ້ວ. ຕອນນີ້ກະລຽບຮ້ອຍ ເຮົາເກັບຍອດມັນຕົ້ນ. ບາດນີ້ເຮົາຈະຍັດໝາກຫຸ່ງຂອງເຮົາ. ໝາກຫຸ່ງຂອງເຮົາກະສີ່ໜ່ວຍ ເຮົາເກັບນະ. ເກັບອັນນີ້ເຮົາກະມາແບ່ງອີກຈັກໜ້ອຍ ພີ່ນ້ອງພີ່ນຸ່ງ. ອັນນີ້ແຫຼະໜ່ວຍໜຶ່ງ ແຄ່ແນ່ໝາກເຫີມໆ. ນີ້ເຮົາຈະຍັດຍອດມັນຕົ້ນອີກ. ນນີ້ກະລຽບຮ້ອຍ ເຮົາເກັບ ເຮົາກຽມກັບບ້ານເລີຍ ຢ້ານນ້ອງແພງໄຫ້ຢູ່ບ້ານ. ອັນນີ້ເຮົາກັບແລ້ວພີ່ນ້ອງເນາະ. ອັນນີ້ເຮົາຜ່ານຮອດມັນທີ່ເຂົາເຈົ້າຂາຍນີ້ ນີ້ ມັນທີ່ກິນບໍ່ໄດ້ນີ້ ກາດມັນສີແດງນີ້ ນີ້ ທຸກຄົນເບິ່ງນີ້ ຈຳແນກໄດ້ເນາະ. ອັນນີ້ມັນໄທເຮົາເອີ້ນນີ້ ມັນທີ່ເຮົາປູກມາຂາຍ ແຕ່ວ່າດຽວນີ້ນີ້ບໍ່ມີຄົນຊື້ແລ້ວຢູ່ບ້ານເຮົາ ນີ້ ປ່ອຍປະມັນຢູ່ຕາມປ່າແຫຼະ ເປັນປ່າແລ້ວບັດນີ້. ນີ້ ເຮົາກຽມກັບພຸ້ນພີ່ນ້ອງ ບ້ານເຮົາ ແຕ່ບ້ານເຮົານີ້ບໍ່ແມ່ນບ່ອນທີ່ເຮົາເຫັນຫັ້ນນະ ລຸ່ມເບື້ອງພຸ້ນອີກນີ້ ເພາະວ່າມັນມີສອງໝູ່ບ້ານ ບ້ານເຮົາຢູ່ນີ້ໝູ່ບ້ານໜຶ່ງ ເຮົາຂ້າມໄປທາງນັ້ນອີກ. ທຸກຄົນກໍໄດ້ເຫັນຂ້ອຍຣີວິວມື້ນັ້ນເນາະ. ອັນນີ້ແຫຼະໄຮ່ທີ່ເມື່ອກີ້ແຫຼະຂ້ອຍຖ່າຍຊ່ວງເຮົາມາ. ຖືວ່າສຳລັບມາເຂົ້າໄຮ່ນີ້ແມ່ນມື້ອື່ນເຂົາຈະຄະລຳທັງໝູ່ບ້ານເລີຍ ເຂົາຄະລຳເອົາເຂົ້າໃໝ່ ຫຼືວ່າພິທີການເອົາເຂົ້າໃໝ່ເຂົາເຈົ້າເຮັດມື້ອື່ນເນາະ. ນີ້ ເພາະວ່າເຂົ້ານີ້ສຸກເບິດແລ້ວ ແຕ່ລະຄອບຄົວ ແຕ່ວ່າກໍມີພັນໂຕຍັງບໍ່ທັນໄດ້ສຸກ ກຳລັງຮວງຫຍັງເນາະ. ກະພໍດີບັດເຮົາເອົາເຂົ້າທີ່ສຸກນີ້ ໂຕຢູ່ເທິງນີ້ກະສຸກໄປນຳເນາະ ເພື່ອມັນຈະບໍ່ຫຼົ່ນບໍ່ຫຍັງເນາະ. ເຮົາຕ້ອງເອົາພັນຕ່າງອີກມາໃສ່ ເພາະວ່າເຮົາຕ້ອງໄດ້ກ່ຽວເຂົ້າ ອັນນີ້ກະໃຊ້ເວລາອີກດົນ ຈັກປະມານ 10 ຫຼືວ່າ 20 ມື້ ໂຕນີ້ກະພໍດີສຸກເນາະ. ຕອນນີ້ເຮົາກະມາຮອດບ້ານເນາະ ນີ້ເມຍຈະຕຳຊີ້ນ ອັນນີ້ແຫຼະຊີ້ນທີ່ເມຍຢັ່ງມື້ນັ້ນ ຖືວ່າມື້ນີ້ນີ້ສຳເລັດແລ້ວເນາະ. ນີ້ມັນຮອບແລ້ວ ທາງນີ້ນີ້ສຸດແລ້ວ ແຕ່ຈັກໜ້ອຍນີ້ເຮົາຈະຕັດອອກ. ອັນນີ້ເຮົາຈະຖອນເຊືອກ ແລ້ວກໍພັນໄວ້ເຊືອກ ຖອນອອກ ຖອນອອກເບິດຊຸມນີ້ເນາະ ແລ້ວຈຶ່ງມາຕັດຈັກໜ້ອຍເນາະ. ນີ້ ກັນໄກເຮົາກະຕຽມໄວ້ແລ້ວ. ນີ້ຢາກເບິດແລ້ວ ເມຍປັ້ນເສັ້ນດ້າຍ. ອັນນີ້ກະລຽບຮ້ອຍ ເມຍຖອນອອກໄມ້ທີ່ເຮົາໃສ່ຢູ່ນີ້ ເສັ້ນເຊືອກອີ່ຫຍັງກະເບິດ. ບາດນີ້ເຮົາຈະຕັດເລີຍເນາະ ເຮົາຈະຕັດສ່ຳເຮົາສານນີ້ແຫຼະນີ້. ຮ້ອຍ. ນີ້ຍັງອີກ ເບິ່ງນີ້ອີກ. ຕອນນີ້ກະຮຽບຮ້ອຍ ຕັດ ໃນນີ້ກະສອງພື້ນ ສອງພື້ນເລີຍນະ. ສິ້ນ ຕຳເທື່ອດຽວນີ້ໄດ້ສອງພື້ນ. ບັດເຮົາເອົາໄປຫຍິບນີ້ ເຮົາຈຶ່ງຕັດຕົວນີ້ ສອງພື້ນ ສອງໂຕ. ຕອນນີ້ເຮົາກະຊິມາເຮັດອາຫານທ່ຽງກິນເນາະ ຄືເຮົາຊິລວກຍອດມັນ ແລ້ວກະມີທັງຜັກກາດ ແລ້ວກະເຮົາຊິປົ່ນກົບນີ້ ເຫຼືອໂຕໜຶ່ງກົບ ຊິມາເຮັດປົ່ນ. ເຮົາຊິຂົ້ວພິກ ກະທຽມ ເຮົາຈະເອົາໝາກພິກນີ້ຫ້າໜ່ວຍ ສ່ຳນີ້ແຫຼະ ເພາະວ່າກິນຫຼາຍກະບໍ່ໄດ້ ປະມານນີ້ແຫຼະ. ເອົາໝາກພິກ ເອົາກະທຽມ ຫອມແດງ ເຮົາຈະເອົາມາຂົ້ວ ແລ້ວກະຊິປີ້ງຕໍ່ອີກນີ້. ກົບອັນນີ້ເຮົາກະປີ້ງແລ້ວ ແຕ່ວ່າຍັງບໍ່ທັນສຸກດີ ເຮົາຕ້ອງໄດ້ປີ້ງໃໝ່ອີກນະ. ນີ້ຍອດມັນຕົ້ນທີ່ເຮົາເກັບເມື່ອກີ້ແຫຼະ ແລ້ວກະເຮົາຊິລວກກັບຜັກກາດອີກ. ນີ້ ຕອນນີ້ກະໜ້າຈະສຸກແລ້ວ ປີ້ງກົບຂອງເຮົາ. ຕອນນີ້ກະສຸກຮຽບຮ້ອຍ. ນ້ຳທີ່ເຮົາຕົ້ມອັນນີ້ກະປົດ ນີ້ເຮົາຈະໃສ່ຜັກກາດກ່ອນ ສ່ວນຍອດມັນນີ້ຈັກໜ້ອຍເຮົາລວກນຳຫຼັງ. ຕອນນີ້ກະສຸກຮຽບຮ້ອຍ ລວກຜັກກາດ. ຈະເອົາຍອດມັນປະມານນີ້ແຫຼະ ເຫຼືອນີ້ເຮົາກະປະອີກ. ໃສ່ໝາກພິກ ກະທຽມ ແລ້ວກະຫອມແດງເນາະ ແລ້ວກະໃສ່ກົບຂອງເຮົາເລີຍລົງໄປ ຕຳລວມແບບນີ້ແຫຼະ. ບາດນີ້ເຮົາຈະໃສ່ຜົງນົວພີ່ນ້ອງ ແລ້ວກະໃສ່ເກືອ. ແລ້ວກະເຮົາຈະຕຳເລີຍພີ່ນ້ອງ. ຊອຍຫອມປ້ອມເນາະ. ອັນນີ້ຫອມເປ. ໃສ່ປາແດກພີ່ນ້ອງ. ບາດນີ້ເຮົາຈະໃສ່ເຄື່ອງຫອມຂອງເຮົາ ຫອມເປ ຫອມປ້ອມ. ຮຽບຮ້ອຍ ສຳລັບປົ່ນຂອງເຮົາ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ປົ່ນກົບພີ່ນ້ອງນີ້ ໂຕໜຶ່ງໄດ້ສ່ຳນີ້ແຫຼະ ແລ້ວກະລວກຍອດມັນຕົ້ນເນາະ ແລ້ວກະລວກຜັກກາດ ສ່ວນອັນນີ້ແມ່ນຂາກົບໃຫ້ນ້ອງພອຍເນາະ ຈົ່ງໄວ້ ເພາະວ່ານ້ອງພອຍນີ້ກິນປົ່ນບໍ່ໄດ້. ເບິດສ່ຳນີ້ແຫຼະ ອາຫານທ່ຽງຂອງເຮົາ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ນີ້ໆ ກະດູກ ເອົາກິນ. ນ້ອງພອຍກິນນ້ຳ ເອົາ ເຂົ້າ ດັກດັງຫາງ. ກິນ.